ໃນທ້າຍອາທິດທີ່ຜ່ານມາ, ຫ້ອງການສະມາຄົມຄົນພິການເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີສະເຫຼີມສະຫຼອງວັນຄົນພິການສາກົນຂຶ້ນ, ໂດຍໃຫ້ກຽດຂຶ້ນລາຍງານຂອງທ່ານ ບຸນເພັງ ທຳມະວົງສາ ປະທານສະມາຄົມຄົນພິການປະຈຳເມືອງໄຊເສດຖາ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານພັນເອກ ວົງສອນ ອິນປັນພິມ ຮອງຫົວໜ້າກົມໃຫຍ່ການເມືອງກອງທັບ ກະຊວງປ້ອງກັນປະເທດ, ເຊິ່ງມີຜູ້ຕາງໜ້າຈາກສູນພັດທະນາຄົນພິການແມ່ຍິງລາວ, ພະແນກພາຍໃນນະຄອນຫຼວງວຽງຈັນ, ຜູ້ຕາງໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ ແລະ ເມືອງ, ພ້ອມດ້ວຍຄົນພິການອ້ອມຂ້າງເມືອງເຂົ້າຮ່ວມ. ເມືອງໄຊເສດຖາ ນະຄອນຫຼວງວຽງຈັນ ມີຄົນພິການຫູ, ຕາ, ແຂນ ແລະ ຂາ ຈຳນວນ 582 ຄົນ ແລະ ຍັງມີປະຊາກອນຫຼາຍໆຄົນຢູ່ໃນປະເທດລາວ ກໍຄືຢູ່ໃນໂລກ ທີ່ດຳລົງຊີວິດຢູ່ກັບຄວາມເປັນພິການ ທີ່ຫຍຸ້ງຍາກລຳບາກ. ສະເພາະຢູ່ໃນປະເທດຂອງພວກເຮົານັ້ນ, ພັກ ແລະ ລັດຖະບານຍາມໃດກໍໄດ້ເອົາໃຈໃສ່ດູແລເບິ່ງແຍງ, ຈັດຫາອາຊີບໃຫ້ພວກເຂົາເຈົ້າໄດ້ມີວຽກເຮັດງານທຳ, ມີເຮືອນຢູ່ແບບຖາວອນ, ມີເງິນໃຊ້ຈ່າຍ ແລະ ທັງປະຕິບັດນະໂຍບາຍພິເສດຕໍ່ພວກເຂົາເຈົ້າ, ໂດຍໄດ້ຄົ້ນຄວ້າກຳນົດນະໂຍບາຍ ແລະ ລະບຽບກົດໝາຍ ແນໃສ່ປົກປ້ອງ ແລະ ສົ່ງເສີມສິດຂອງຄົນພິການ ແລະ ຜູ້ອາຍຸສູງ, ປາງສົງຄາມ, ອຸບັດຕິເຫດ ແລະ ການກຳເນີດແບບທຳມະຊາດ, ໂດຍໄດ້ຈັດຕັ້ງໃຫ້ມີສັດຕະຍາບັນເຂົ້າເປັນພາຄີສົນທິສັນຍາວ່າດ້ວຍສິດທິຄົນພິການແຫ່ງຊາດລາວ ໃນວັນທີ 25 ກັນຍາ ປີ 2009.